ສະບາຍດີທຸກຄົນ, ມື້ນີ້ອ້າຍກໍຮູ້ສຶກຢາກກິນຕຳແຈ່ວໝາກປີເນາະພີ່ນ້ອງ. ແຊບໆເດີພີ່ນ້ອງ, ມາເດີກິນເຂົ້ານຳກັນພີ່ນ້ອງ. ມື້ນີ້ກໍເລີຍຮູ້ສຶກຢາກກິນແບບທຳມະຊາດ ທຳມະຊາດນະພີ່ນ້ອງ. ມື້ນີ້ກໍເລີຍຕັດເອົາໝາກປີເນາະ ຢູ່ແຄມເຮືອນນີ້ແຫຼະພີ່ນ້ອງ. ເບິ່ງ ໜ່ວຍບັກໃຫຍ່ໆ ມັນບໍ່ແມ່ນໝາກກ້ວຍເດີພີ່ນ້ອງ, ປີໝາກກ້ວຍບ້ານເດີ, ແມ່ນປີໝາກກ້ວຍປ່າເດີພີ່ນ້ອງ. ເບິ່ງ ຈີ່ ກຳລັງຈີ່ເດີພີ່ນ້ອງ, ຈີ່ແລ້ວກໍຜ່າເບິ່ງ. ໂອ້ ມັນຍັງບໍ່ສຸກເນາະພີ່ນ້ອງ, ກໍເລີຍເອົາໄປຕົ້ມອີກເນາະ. ນີ້ກໍຄືແຈ່ວເນາະ, ຕຳແລ້ວໆເນາະພີ່ນ້ອງ. ເບິ່ງ ແຊບບໍ່ພີ່ນ້ອງ? ອັນນີ້ກໍຄືຄຽບໝູເນາະພີ່ນ້ອງ, ຄຽບໝູ ແລ້ວກໍໝາກແຂ້ງເນາະ, ໝາກແຂ້ງ. ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ແຊບໆ ແຊບໆ. ເບິ່ງ ເຮັດຄຳບັກໃຫຍ່ໆ ເບິ່ງດູ. ນີ້ເລີຍ. ຄຽບໝູເນາະ ແລ້ວກໍຕົ້ມລວກໝາກແຂ້ງ ໝາກແຂ້ງນະ. ຢາກແກ່ໜຶ່ງນະ. ໝາກແຂ້ງແຫ້ງ. ນາງປານິຕາກະ